ສະບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ ມາຢູ່ກັບຜົມ ກິດ 07 ທ່ານຜູ້ຊົມເນາະ. ນ້ອງກິດເຫັນແລ້ວບໍ່ ລາວວ່າເນາະ ພີ່ນ້ອງໄທເພິ່ນຄອມເມັນມາຖາມວ່າເຫັນຢູ່ບໍ່ ເຫັນຂ່າວເລື່ອງສອງຜົວເມຍຊາວລາວທີ່ວ່າລັກສິ່ງຂອງໜີຈາກລຸງໂທນີ້ເນາະ. ລຸງໂທນີ້ລາວປະກາດໃນໂລກໂຊຊຽວຕາມລ້ານ ເຫັນແລ້ວບໍ່ເນາະ? ຂ້ອຍເຫັນນີ້ທ່ານຜູ້ຊົມເນາະ ຫວ່າງສອງສາມມື້ທີ່ແລ້ວຂ້ອຍເຫັນນີ້ແຫຼະ. ແຕ່ຂ້ອຍກໍບໍ່ໄດ້ເວົ້າເຖິງກ່ຽວກັບເລື່ອງນີ້ເລີຍ ເພາະວ່າບໍ່ມີເວລາທ່ານຜູ້ຊົມເນາະ. ຂ້ອຍກໍເບິ່ງຂ່າວ ຕິດຕາມຂ່າວມາຕະຫຼອດ ຂ້ອຍກໍໄປສັງເກດໃນເຟສບຸກລາວ ບາງມື້ສອງມື້ທີ່ແລ້ວຍັງບໍ່ທັນບລັອກທ່ານຜູ້ຊົມ ລ່າສຸດນີ້ບລັອກໜີແລ້ວ. ຄົງຊິທົນກະແສບໍ່ໄຫວ ເພາະວ່າເຂົາຕາມລ່າເດ້ ເພາະວ່າລາວຕັ້ງຄ່າຫົວໃຫ້ 10,000 ເນາະ ບໍ່ໜ້າເຮັດເລີຍທ່ານຜູ້ຊົມເນາະ. ລຸງໂທນີ້ລາວປະກາດຕາມລ່າເລີຍແຫຼະ ເພາະວ່າລາວອຸດສ່າທຳດີໄວ້ຫຼາຍສິ່ງຫຼາຍຢ່າງ ແຕ່ສຸດທ້າຍໜີຈາກລາວ ລັກສິ່ງຂອງໜີ. ທຳມະດາລາວກໍບໍ່ວ່າທ່ານຜູ້ຊົມເນາະ ຕາມທີ່ຂ້ອຍເຂົ້າໄປເບິ່ງໃນເຟສບຸກລາວຫັ້ນ ຂ້ອຍໄປອ່ານເບິ່ງຫັ້ນ ລັກເອົາເບິດທຸກສິ່ງທຸກຢ່າງທ່ານຜູ້ຊົມເນາະ. ຊາວລາວສອງຄົນຜົວເມຍນີ້ລັກເອົາເບິດ ລາວວ່າຕູ້ເຢັນ ພັດຫຼອກພັດລົມ ລັກເອົາເບິດທ່ານຜູ້ຊົມເນາະ. ຄືເຮັດຈັ່ງຊັ້ນ ບໍ່ເຂົ້າໃຈ ເປັນອີ່ຫຍັງເນາະ. ເບິ່ງຄົນກໍມີອາຍຸທ່ານຜູ້ຊົມ ທ່ານຜູ້ຊົມກໍໜ້າຊິເຫັນນີ້ແຫຼະ ເພາະວ່າໃນຊ່ອງໃຫຍ່ໆ ຢູທູບເບີລາວເພິ່ນກໍເວົ້າເຖິງກ່ຽວກັບເລື່ອງນີ້ເນາະ. ມັນບໍ່ຄວນຊິໄປເຮັດແບບນີ້ເລີຍ ມັນບໍ່ຄວນຊິເຮັດເປັນພຶດຕິກຳແບບນີ້ເລີຍເນາະ. ມັນເສຍພາບລັກແຮງງານລາວ ແລ້ວມັນກໍເສຍພາບລັກຄວາມເປັນຄົນລາວ. ບາງຄົນວ່າຄົນລາວດີ ບາງຄົນວ່າຄົນລາວນີ້ກິລາມາລະຍາດດີ ເຫັນບໍ່ລະເນາະ. ຂ້ອຍກໍເວົ້າຫຼາຍໆເທື່ອແລ້ວວ່າ ຄົນລາວມັນກໍມີຄົນດີແລະຄົນບໍ່ດີ. ອັນນີ້ຂ້ອຍບໍ່ແມ່ນເວົ້າດູຖູກບ້ານເມືອງຕົວເອງ ຄົນບໍ່ດີກໍຄືແບບນີ້ແຫຼະ ຈ້ອງແຕ່ຊິລັກ ຈ້ອງແຕ່ຊິທຳລາຍ ທັງໆທີ່ວ່າເພິ່ນກໍທຳດີມາຕະຫຼອດ. ມັນບໍ່ຄວນຊິໄປເຮັດເລີຍ ເສຍຄວາມຮູ້ສຶກເພິ່ນອີ່ຫຼີເນາະ. ຂ້ອຍໃນນາມຄົນລາວຄົນໜຶ່ງ ຂ້ອຍບໍ່ເຫັນດີນຳນະ ໃນສິ່ງທີ່ສອງຜົວເມຍນີ້ເຮັດ ມັນບໍ່ຄວນຊິໄປເຮັດຈັ່ງຊັ້ນເນາະ. ກັບລຸງໂທນີ້ລາວຫັ້ນ ລາວອຸດສ່າຊ່ອຍຫຼາຍສິ່ງຫຼາຍຢ່າງ ຄັນເຈົ້າຊິອອກຈາກລາວ ເຈົ້າກໍອອກໄປດີໆງາມໆ ບໍ່ຄວນຊິໄປລັກສິ່ງຂອງເພິ່ນແບບນີ້ ແລ້ວກໍໜີຈ້ອຍ ລອຍໜ້າລອຍຕາຈ້ອຍ. ລ່າສຸດນີ້ທ່ານຜູ້ຊົມເນາະ ຂ້ອຍເຂົ້າໄປເບິ່ງເຟສລາວ ບາງມື້ວານ ບາງມື້ຊືນນີ້ຂ້ອຍໄປເບິ່ງເຟສບຸກຍັງບໍ່ທັນບລັອກເລີຍ ລ່າສຸດນີ້ບລັອກແລ້ວ. ຄົງຊິທົນກະແສບໍ່ໄຫວທ່ານຜູ້ຊົມ ຄົງຊິທົນກະແສ ຄິດວ່າກູຊົງຊິໄປໃສມາໃສຍາກແຫຼະ. ລ່າສຸດນີ້ບລັອກແລ້ວທ່ານຜູ້ຊົມ ນີ້ສອງຜົວເມຍນີ້ບລັອກແລ້ວ ທົນກະແສບໍ່ໄຫວຫັ້ນແຫຼະ. ເຂົາເບິ່ງບໍ່ໄດ້ເລີຍທ່ານຜູ້ຊົມ ບລັອກເລີຍ ທົນກະແສບໍ່ໄຫວ. ຊ່າງຊິເຮັດເນາະ ບລັອກໄວ້ ບລັອກເຟສກໍບໍ່ມີປະໂຫຍດດອກ ເພາະວ່າເຂົາຈຳໜ້າຄ່າຕາໄດ້ລະ ວ່າເປັນຜູ້ໃດເນາະ. ເພາະວ່າເຂົາປະກາດໃນໂລກໂຊຊຽວ ຄົນແຊເປັນຮ້ອຍເປັນພັນເນາະ. ເຂົາຈຳໄດ້ເບິດແຫຼະວ່າເຈົ້າເປັນຜູ້ໃດຫັ້ນນະ ເຮັດອີ່ຫຍັງ ເຮັດອີ່ຫຍັງບໍ່ດີໄວ້ຫັ້ນ ເຂົາຈຳໄດ້ເບິດແຫຼະວ່າເຈົ້າເປັນຄົນໃດ. ຂໍແຕ່ເຂົາເຫັນໜ້າເທົ່ານັ້ນແຫຼະ. ມັນບໍ່ຄວນຊິໄປເຮັດແບບນີ້ເລີຍເນາະ. ໃນເມື່ອເຮັດຜິດແບບນີ້ກໍໜ້າຊິໂທໄປຫາລາວ ຂໍໂທດລາວກໍຍັງວ່າບໍ່ໄຄແດ່ ອັນນີ້ກໍລີບຈ້ອຍໄປເລີຍ ມັນບໍ່ຄວນຊິໄປເຮັດ. ໃນນາມຄົນລາວຄົນໜຶ່ງກໍບໍ່ເຫັນດີນຳໃນສິ່ງທີ່ສອງຜົວເມຍນີ້ເຮັດເນາະ. ຄິດອີ່ຫຍັງຢູ່ນີ້ ພວກເຈົ້າຄິດອີ່ຫຍັງຢູ່? ຄິດວ່າໜີແລ້ວກໍໜີເລີຍບໍ? ມັນບໍ່ຄືໂລກໂບລານເດີເວີຍເນາະ. ຊຸມື້ໂລກໂຊຊຽວເຂົາປະກາດຕາມຫາຈັ່ງຊີ້ ເປັນຈັ່ງໃດ ຢູ່ໄດ້ບໍ່ສຸດທ້າຍ? ຕອນເຮັດບໍ່ຄິດ ຄິດວ່າ ເອີ ກູເອົາຕົວລອດແລ້ວກໍພໍ ສຸດທ້າຍເປັນຈັ່ງໃດລະ? ບລັອກເຟສໜີຄືຈັ່ງຊີ້ແຫຼະນີ້. ສົມມຸດວ່າຄອບຄົວທາງບ້ານເຫັນນະ ຊິຮູ້ສຶກດີນຳເພິ່ນຢູ່ບໍ່ລະ? ລັກເບິດທຸກສິ່ງທຸກຢ່າງ ຄືຕາມຂ່າວລາວເວົ້າໃດ໋ ຕາມລາວໂພສນະ. ລັກຮອດໝໍ້ແຫກແຕກກະໂປະເອົາໄປເບິດ. ຊິຮອດຫິວຂະໜາດນັ້ນຕິວະເນາະ. ແມ້ຊິວ່າຊິຈົນ ບ້ານເຮົາບ້ານເມືອງເຮົາຊິຈົນກໍໜ້າຊິມີສັກສີມີກຽດແດ່ ຊິເຮັດອີ່ຫຍັງກໍເບິ່ງແດ່. ອັນນີ້ຂໍດ່າຈັກບາດຈັກ 60 ເນາະ ໂພດລະຢ້ຳຕຳບ່ອນແລ້ວນີ້ເນາະ ມັນກໍໂພດກໍເຫຼືອແລ້ວ. ຂ້ອຍໃນນາມຄົນລາວຄົນໜຶ່ງບໍ່ເຫັນດີນຳ ກໍສອງຜົວເມຍນີ້ເຮັດ ຂ້ອຍກໍບໍ່ມັກດ້ວຍນິໄສແບບນີ້ເນາະ ເພາະວ່າຂ້ອຍຄົນລາວຄົນໜຶ່ງທີ່ວ່າຢູ່ນຳເຖົ້າແກ່ແລ້ວຂ້ອຍເຄົາລົບ. ຂ້ອຍບໍ່ເຄີຍວ່າຊິໄປເຮັດຫຍັງໃຫ້ເພິ່ນຜິດໃຈ ຫຼືວ່າລຳບາກໃຈນຳເຮົາ. ຂ້ອຍເຄົາລົບ ເຮັດອີ່ຫຍັງ ເພິ່ນໃຊ້ອີ່ຫຍັງ ເພິ່ນບອກອີ່ຫຍັງ ຂ້ອຍເຮັດຕາມກົດລະບຽບບ້ານເມືອງເພິ່ນ. ຂ້ອຍບໍ່ຄວນຊິໄປເຮັດແບບນີ້ ຄືເຖົ້າແກ່ຂ້ອຍຢູ່ປັດຈຸບັນນີ້ ຂ້ອຍບໍ່ເຄີຍເຮັດໃຫ້ເພິ່ນເສຍໃຈ. ເພາະວ່າເພິ່ນຊ່ອຍຂ້ອຍທຸກສິ່ງທຸກຢ່າງ. ຂ້ອຍຢູ່ນຳເພິ່ນມາຫຼາຍຜ່ານຫຼາຍປີ ຂ້ອຍກໍບໍ່ເຄີຍຄິດຊິໜີຈາກເພິ່ນເລີຍ. ອັນນີ້ຄືເລື່ອງຈິງ ເວລາເພິ່ນຈິງໃຈກັບເຮົາ ເຮົາກໍຄວນຈິງໃຈກັບເພິ່ນແດ່. ໂດຍສະເພາະພີ່ນ້ອງໄທນີ້ ເພິ່ນຈິງໃຈກັບແຮງງານລາວນີ້ ເວົ້າຕົງໆນະ ເທົ່າທີ່ຂ້ອຍເຫັນຫຼາຍໆຄົນນີ້ເນາະ ບາງຄົນນີ້ເລືອກແຮງງານລາວດີກວ່າເລືອກພະມ້າ ບາງຄົນ ເພາະວ່າເຂົາຄິດວ່າແຮງງານລາວເຮົານີ້ຄຸຍກັນຮູ້ເລື່ອງ ເວົ້າພາສາດຽວກັນ ບາງຄັ້ງແມ້ຊິບໍ່ເຂົ້າໃຈ ແຕ່ກໍເວົ້າກັນຮູ້ເລື່ອງ. ບາງຄົນເພິ່ນກໍບອກວ່າ ຄ່ອນຂ້າງທີ່ຊິວ່າມີນິໄສຄ້າຍໆຄົນໄທ ເພິ່ນໃຫ້ກຽດ ແລະເພິ່ນກະອີ່ໂຕນສົງສານ. ຄືນີ້ແຫຼະ ສອງຜົວເມຍນີ້ ເພິ່ນກໍຊື້ໃຫ້ທຸກສິ່ງທຸກຢ່າງ ໂທລະທັດ ພັດລົມ ສຸດທ້າຍກໍລັກໜີເບິດ ແມ້ຕູ້ເຢັນກໍລັກເອົາໄປ. ມັນບໍ່ຄວນເນາະ. ເຖິງເຈົ້າຊິອອກຈາກເຮືອນ ເຈົ້າກໍອອກດ້ວຍຕົວເປົ່າກໍບໍ່ວ່າດອກ ເຈົ້າຊິລັກໜີກໍເລື່ອງຂອງເຈົ້າ ແຕ່ຢ່າເອົາຂອງເພິ່ນໄປ. ບໍ່ຄືແບບນີ້ ໄປລັກຂອງເພິ່ນໄປເບິດທຸກສິ່ງທຸກຢ່າງ ມັນບໍ່ຄວນຊິໄປເຮັດ. ແລ້ວຍາມຕຳບ່ອນແບບນີ້ເນາະ ໂອ້ຍເນາະ ຂ້ອຍຢາກຝາກບອກເຈົ້າເດີ ສົມມຸດເບິ່ງຄລິບຂ້ອຍນີ້ ໂທຫາເພິ່ນຊະ ຂໍໂທດເພິ່ນ ມັນຈຶ່ງຊິບໍ່ສົ່ງຜົນກະທົບເຖິງຄົນລາວເຮົາ ຄົນທີ່ເຂົາບໍ່ຮູ້ອີໂໜ້ອີເໜ່ ຄົນທີ່ເຂົາເຮັດງານອົງກູອົງໝູ ພວກເຈົ້າໄປເຮັດແບບນີ້ຫັ້ນ ມັນສົ່ງຜົນເສຍກັບແຮງງານລາວ ຄົນທີ່ເຂົາເຮັດງານດີໆງາມໆ ຄືພວກເຈົ້າໄປເຮັດແບບນີ້ແຫຼະ ເຂົາບໍ່ມັກນິໄສເນາະ. ເຖິງເຈົ້າຊິຄຽດ ຊິຮ້າຍຜູ້ໃດ ເຈົ້າກໍອອກໄປແຄ່ນັ້ນ ບອກເພິ່ນດີໆແຄ່ນີ້ ຫຼືວ່າບໍ່ບອກກໍແລ້ວແຕ່ເຈົ້າ ອອກໄປໂລດ ແຕ່ຢ່າລັກຂອງເພິ່ນໄປແຄ່ນີ້ເນາະ. ໂອ້ຍ ເບິດຄຳຊິວ່າພີ່ນ້ອງເອີຍ. ຂອບຄຸນຫຼາຍໆເດີ ທີ່ທຸກຄົນຄອມເມັນມາບອກ ຂອບຄຸນເນາະ. ຂ້ອຍກໍເຫັນຕັ້ງແຕ່ມື້ແລກພຸ້ນແຫຼະ ຕັ້ງແຕ່ມື້ເຂົາປະກາດຕາມຫາແຫຼະທ່ານຜູ້ຊົມ ແຕ່ບໍ່ມີເວລາເຮັດຄລິບເນາະ. ຂ້ອຍບໍ່ຮູ້ແຫຼະ ສິ່ງທີ່ລາວເຮັດ ເຮັດໄດ້ຈັ່ງໃດ ທັງໆທີ່ຄົນກໍບໍ່ແມ່ນຊິວ່າເດັກນ້ອຍທ່ານຜູ້ຊົມ ອາຍຸກໍຫຼາຍແລ້ວ ເບິ່ງໜ້າຕາກໍ ເບິ່ງໜ້າຕານີ້ ຜູ້ຊາຍນີ້ປະມານ 40 ຕົ້ນໆ ເຂົາວ່າເນາະ. ເມຍກໍບໍ່ແມ່ນອາຍຸນ້ອຍໆແລ້ວ ບາງຄົນອາດຊິມີລູກມີເຕົ້າ ເພາະວ່າເຂົາເບິ່ງເຟສລ່າສຸດນີ້ ເບິ່ງເຟສກ່ອນໜ້ານີ້ ເຫັນຮູບເດັກນ້ອຍນຳ ມີລູກມີເຕົ້າ ແຕ່ວ່າລ່າສຸດນີ້ບລັອກເຟສໜີແລ້ວ. ນີ້ກໍສາຍເກີນໄປແລ້ວ ເຂົາຈຳໜ້າຄ່າຕາໄດ້ແຫຼະເນາະ. ທາງທີ່ດີໄປຂໍໂທດເພິ່ນຊະ ເອົາສິ່ງຂອງໄປຄືນເພິ່ນ ຫຼືວ່າບໍ່ຄືນກໍບໍ່ເປັນຫຍັງ ແຕ່ເສຍຄ່າເສຍຫາຍເພິ່ນ ຄ່ານັ້ນຄ່ານີ້ທີ່ເຈົ້າລັກຂອງເພິ່ນໄປຫັ້ນແຫຼະ ມັນບໍ່ຄວນຊິໄປລັກຂອງເພິ່ນ. ໂອ້ຍ ຢ້ຳຕຳບ່ອນແນວນີ້ວະ. ໄປກ່ອນພີ່ນ້ອງເນາະ ຂ້ອຍກໍເບິດຄຳຊິວ່ານີ້ກັບຄົນກຸ່ມນີ້. ໄປກ່ອນພີ່ນ້ອງ ມື້ນີ້ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບ. ມື້ນີ້ຂໍກ່າວຄຳວ່າສະບາຍດີ ສະຫວັດດີພີ່ນ້ອງ. ເຈົ້າຢູ່ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ. ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນກັບມາ ແຄ່ຢາກໃຫ້ຮູ້ວ່າອ້າຍ